ຕະຫຼອດລາວກໍໄດ້. ລຸງເສີດນະບໍ່? ເອີ ແລ້ວຍັງວ່າບອກ ນ້ຳໃຈລາວເນາະ ມີວຽກມີງານຫຍັງກໍຊ່ອຍເພິ່ນຫັ້ນນະ ເປັນວຽກ ເຮົາເບິດວຽກເບິດງານຢູ່ທາງນີ້ແລ້ວຫັ້ນນະ ມີຫຍັງເຮົາກໍໄປຊວນເພິ່ນເນາະ ເປັນວຽກເປັນງານຫຍັງກໍໄດ້. ຕຳແຈ່ວເດັດໆເດ້. ເອົ້າ ກິນໝາກນ້ອຍແລ້ວ ຄ່ອຍປອກລະ ຈັ່ງແລ້ວ ຢ້ານມັນເລັບຄ່ອຍຕິດ. ພັກໆໆ ບາດນີ້ ໄດ້ເລື່ອງ ໄດ້ເລື່ອງ. ໂອ້ຍ ສົ້ມກ່ອນແລ້ວ ຂ້ອຍຍັງໄດ້ກິນຢູ່ກ່ອນ. ເບິ່ງແດ່ ຄັກອີ່ຫຼີນີ້ ລອງຈຳລອງເບິ່ງເຫດການ ແກະກ່ອງອີກ ເຮັດຣີສອດໃໝ່ ແລ້ວໄງເດ້. ອໍ ແກະເລີຍບໍ່ລະ? ແກະເລີຍ ໄດ້ເລື່ອງອີ່ຫຼີຄຳຫຼ້າເດ້. ໂອ້ ຕັ້ງຖ້າມາແກະຢູ່ພີ້ດີເນາະ. ຖ້າມາແກະຢູ່ບ້ານໃໝ່ ແກະ ຖ້າມາແກະຢູ່ບ້ານໃໝ່. ວິດຢູ່ຫາລອງປູຢູ່ຄຳຫຼ້າ. ບໍ່ປູຊະກ່ອນ ເອົາຂຶ້ນ ກັນນີ້. ອໍ ລູກກໍດີໃຈບາດນີ້ ໂອ້ຍ ແຕ່ລາວຢາກນອນແຕ່ດົນບໍ່ຈັກ. ເຮັດຫຍັງອັນນີ້? ພໍ່ກໍບໍ່ຍອມແກະ. ເອົາໃຫ້ຂ້ອຍເຮັດຫຍັງອັນນີ້? ຕົ້ມກິນເດີ ມີຢູ່ແລ້ວບໍ່ໝໍ້ນະຄຳຫຼ້າ? ເອົາມາໃຫ້ຂ້ອຍຕົ້ມເຮັດຫຍັງອັນນີ້? ຂ້ອຍເອົາໄວ້. ໂອ້ ບໍ່ນອນສະບາຍ. ເອົາ ມີມົດ ເອົາ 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 ເຊັດບາດນີ້ ມົດໂຍງເຢງ ເອົາອອກໄກໆ ມັນຊິຂຶ້ນອີກນະພີ່. ມາ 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 ມາປັດຢູ່ພີ່ ໄກກວ່ານັ້ນ. ໂອ້ຍ ຕາຍ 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 ຕາຍ. ຄົນບໍ່ນອນ ມົດນອນກ່ອນ ມົດໂຍງເຢງໄດ໋. ຄຳຫຼ້ານອນໄມ່ໄດ້ເລີຍບໍ່? ສາດີພວກໃໝ່ ແຕ່ຄຳຫຼ້ານອນໄມ່ໄດ້. ຊຸບເປີແມນ ມັນກໍເປັນຄືກັນກໍເນາະ ກັບມົດກັນແລ້ວ ມັນກໍເປັນປະມານນີ້. ເອີ ຄຳຫຼ້າມົດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອໍ ໂຕ ຄືໂຮງແຮມ ເໝືອນໂຮງແຮມ ຣີສອດຕິດດາວ ຄືງາມແທ້ບາດນີ້ ບ່າວຄຳຫຼ້າ. ເອີ ເອົາໄຟກະພິບມາອ້ອມບາດ. ເອົາແລ້ວ ມາອ້ອມ. ອັນນັ້ນໄດ້ຊະ ຫຼອດໄຟເຈົ້າໄດ້ຊະ ມາຢູ່ບໍ່ ຕາກໄວ້ໄດ້ບໍ່? ງາມແຮງບໍ່ນີ້? ຮະ? ເຈົ້າຫຼຽວມາເບິ່ງຂ້ອຍນະ ຫຼອດໄຟນະບໍ່? ໂດຍ ມື້ອື່ນກ່ອນ. ຂ້ອຍລືມມື້ນີ້ນະ ອອກມາລະມາເລີຍ. ໂອ້ຍ ໄດ້ເສົາເດ້ ໄດ້ແລ້ວ. ຮະ? ບໍ່ ໄມ້ຫຍັງກໍໄດ້ ເຮົາວ່າເຮົາຢາກ ວານນີ້ແຈ້ງຂ່າວວ່າຊື້ຫຼອດໄຟມາໃຫ້ບ່າວຄຳຫຼ້າ ແລ້ວພັດບໍ່ເຫັນມາພັດເນາະ ບ່າວຄຳຫຼ້າ. ບໍ່ຄູມບໍ່? ຄູມອະ ຢູ່ເຮືອນ. ໄດ້ເລື່ອງແລ້ວບັດນີ້. ໂອ້ ເໝາະເລີຍເນາະ ນ້ຳກໍມີ. ເບິ່ງ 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 ມາເບິ່ງກັນ ທາງໃດປະຕູມັນອັນນີ້? ເດ້ ທາງພຸ້ນ. ໂອ້ ມາເບິ່ງກັນ ປຶບ ໂອ້ ໄດ້ແລ້ວ ຄຳຫຼ້າໄດ້ບ້ານໃໝ່ແລ້ວ. ຄັກແຮງແທ້ ອັນນີ້ບ້ານນ້ອງແມັກນີ້. ອັນນີ້ແຫຼະ ພໍເຮົາບໍ່ຕັ້ງວ່າແນວມັນບໍ່ ມີທັງ ມັນກະແຫ້ງຄັກແລ້ວ ໃຫຍ່ເນາະ. ເຂົ້າໄປຈຳລອງເຫດການດູ. ຈຳລອງບໍ່? ໄປ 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 ເຂົ້າໄປຈຳລອງເຫດການເດ້. ໃຫ້ໄປປູ ໃສ່ຊື້ມາເປັນໂລ ວ່າຊິໄດ້ຕອບ. ນີ້ເດ້ ເກັບໄວ້ເດີ ຄຳຫຼ້າເດີ. ປູລົດເດີ ບ້ານນີ້ທີ່ນອນໃໝ່ນະ. ຊື້ມາໃຫ້ບໍ່ປູຊິບໍ່? ເມື່ອຄືນນັ້ນເນາະ. ແມ່ນຫຍັງນະ? ແຍງມາເບິ່ງ ແຍງ ແຍງມາເບິ່ງ. ປ້າ ແຕ່ທະຫານເຂົາກິນເຂົ້າ. ຄູອອກ ຄູອອກ ມັນຈະຄົບເດັກນ້ອຍນະ. ເບິ່ງຫາ ເບິ່ງຂ້ອຍສ່ອງເບິ່ງທີ່ນອນ. ປ້າ ລູກຊາຍບໍ່ຢາກອອກມາເລີຍ. ຄັກເນາະ. ຄັກບໍ່ຫຳ? ເຈົ້າບໍ່ໄດ້ ເຈົ້າຈະໄດ້ນອນນີ້ໄດ້ບໍ່ໄດ້? ຄັກກວ່າບ່ອນອັນເກົ່າຫຼາຍເນາະ. ໂອ້ ມັນເຮັດຈົບເຈືອນັ້ນດອກ. ເອີ ຕົວນີ້ລະເຮັດໄປຊື່ໆ ຕົວນັ້ນເຮັດໄປຊື່ໆເນາະ. ເຮັດພໍໄດ້ນອນ ຕົວນັ້ນ ຕົວນີ້ລະເຮັດເຮືອນເລີຍອັນນີ້. ລືມເລີຍນີ້ ລືມເບິ່ງເລີຍນີ້. ຄັກເຂົາເນາະ. ໂອ້ໂຫ ຍ່າງມານີ້ເປັນເລື່ອງເລີຍນີ້ເນາະ. ໃຜມີງົບຊື້ອັນເຂົ້າເບົາລີບໍ່? ຂ້ອຍຢາກໃຫ້ຊື້ພິກເກືອແປ້ງນົວມານະ ຂ້ອຍຊິຕຳແຈ່ວອັນກິນໝາກຄໍ້ນີ້. ຮະ? ມີບໍ່ຄົກກະໄດ້. ເຫັນໝາກຄໍ້ຢູ່ຫັ້ນນະ ໃນກະຊາມນີ້ ຕຳແຈ່ວເດັດໆ ລະກິນນະ. ເຊົາໃຫ້ມາຢູ່ພີ້ກະຍັງຖາມມາອັນເຮັດໝ່ອງພັກໝ່ອງເຊົາຊ່ອຍຕະຫຼອດລາວກະໄດ້. ລຸງເສີດນະບໍ່? ເອີ ແລ້ວຍັງວ່າບອກ ນ້ຳໃຈລາວເນາະ. ມີວຽກມີງານຫຍັງກະຊ່ອຍເພິ່ນຫັ້ນນະ ເປັນວຽກ ເຮົາເບິດວຽກເບິດງານຢູ່ທາງນີ້ແລ້ວຫັ້ນນະ. ມີຫຍັງເຮົາກໍໄປຊວນເພິ່ນເນາະ ເປັນວຽກເປັນງານຫຍັງກໍໄດ້. ຕຳແຈ່ວເດັດໆເດ້. ເອົ້າ ກິນໝາກນ້ອຍແລ້ວ ຄ່ອຍປອກລະ. ຈັ່ງແລ້ວ ຢ້ານມັນເລັກພໍຕິດ. ຄັກໆໆ ບາດນີ້ ໄດ້ເລື່ອງ ໄດ້ເລື່ອງ. ໂອ້ຍ ສົ້ມກ່ອນແລ້ວ ຂ້ອຍຍັງໄດ້ກິນຢູ່ກ່ອນ. ເບິ່ງແດ່ ຄັກອີ່ຫຼີນີ້ ລອງຈຳລອງເບິ່ງເຫດການ ແກະກ່ອງອີກ ເຮັດຣີສອດໃໝ່. ແລ້ວໄງ ເດ້ ອໍ ແກະເລີຍບໍ່ລະ? ແກະເລີຍ. ໄດ້ເລື່ອງອີ່ຫຼີຄຳຫຼ້າເລີຍ. ໂອ້ ຕັ້ງຖ້າມາແກະຢູ່ພີ້ອີ່ຫຼີເນາະ. ຖ້າມາແກະຢູ່ບ້ານໃໝ່. ແກະ ຖ້າມາແກະຢູ່ບ້ານໃໝ່. ວິດຢູ່ຫາລອງປູຢູ່ຄຳຫຼ້າ. ບໍ່ປູຊະກ່ອນ ເອົາຂຶ້ນ ກັນນີ້. ອໍ ລູກກໍດີໃຈບາດນີ້ ໂອ້ຍ ແທ້ລາວຢາກນອນແຕ່ດົນບໍ່ຈັກ. ເຮັດຫຍັງອັນນີ້? ພໍ່ກໍບໍ່ຍອມແກະ. ເອົາໃຫ້ຂ້ອຍເຮັດຫຍັງອັນນີ້? ຕົ້ມກິນເດີ. ມີຢູ່ແລ້ວບໍ່ໝໍ້ນະຄຳຫຼ້າ? ເອົາມາໃຫ້ຂ້ອຍຕົ້ມເຮັດຫຍັງອັນນີ້? ຂ້ອຍເອົາໄວ້. ໂອ້ ບໍ່ນອນສະບາຍ. ເອົາ ມີມົດ. ເອົາ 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 ເຊັດບາດນີ້. ມົດໂຍງເຢງ ເອົາອອກໄກໆ ມັນຊິຂຶ້ນອີກນະພີ່. ມາ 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 ມາປັດຢູ່ພີ່ ໄກກວ່ານັ້ນ. ໂອ້ຍ ຕາຍ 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 ຕາຍ. ຄົນບໍ່ນອນ ມົດນອນກ່ອນ. ມົດໂຍງເຢງໄດ໋. ຄຳຫຼ້ານອນໄມ່ໄດ້ເລີຍບໍ່? ສາດີພວກໃໝ່ ແຕ່ຄຳຫຼ້ານອນໄມ່ໄດ້. ຊຸບເປີແມນ ມັນກໍເປັນຄືກັນກໍເນາະ ກັບມົດກັນແລ້ວ ມັນກໍເປັນປະມານນີ້. ເອີ ຄຳຫຼ້າ ມົດໂຍງເຢງ. ມົດໂຕໃຫຍ່ແລ່ນໂຍງເຢງໂຍງເຢງຫັ້ນເດ້. ລາຍນີ້ເນາະ. ໄດ້ຊື່ບໍ່? ເກົາຫຼີຊື່ເປັນແຮງແທ້ນີ້. ໂອ້ຍເນາະ ສະຕໍເບີຣີອີກເນາະ ບໍ່ແມ່ນເນາະ. ເວດ ສະໄປເດີແມນ. ສະໄປເດີແມນ. ສະຕໍເບີຣີ ສະໄປເດີແມນອີກ. ເອີ. ມັນຄົບລູກຄົບເຕົ້າໄດ້ ຄັນມັນດຽດມັນພັນໄດ໋. ໃຜນະ? ປິ່ນໃໝ່ດີກວ່ານະ. ຢ່າພາໄໝ ຢ່າພູດນະ ລູກຊາຍຢາກນອນແລ້ວ. ເອົ້າ ຊ່າງເຮັດແທ້ເຮີ້ຍ. ເອີ ສຽງບໍ່ຖືກທາງ ວ່າຊິກັບຫົວວ່າຊະ. ເອີ ນັ້ນແຫຼະ. ຂ້າງລາຍນີ້ຂ້ອຍຊື້ມາໃຫ້ລູກ. ເອົ້າ ເພິ່ນປິ່ນໄດ້ນະ. ເອີ ໄດ້ເລື່ອງບາດນີ້ນັ້ນ. ເປັນຕາຢ້ານຊ່ຳກາງຄືນ. ອໍ ພຸ້ນນະ ລູກຊາຍເພິ່ນນະ. ດຽວມາບໍ່ຄຳລະ. ໄດ້ຣີສອດ ໄດ້ຣີສອດຄັກແລ້ວ ດີໃຈ ດີໃຈ. ນອນ ບາດນີ້ຊ່ຳຊິນອນ. ອໍ ໄດ້ເລື່ອງ ໄດ້ເລື່ອງ ພີ່ນ້ອງເອີຍເນາະ. ໄດ້ເລື່ອງບໍ່ແບບນີ້? ໂອ້ຍ ຄັກແນ່ດີ. ນອນຢູ່ພີ້ກໍໄດ້ເນາະ. ນອນຢູ່ພີ້ກໍໄດ້ ໃຜມາຄ້ານເມືອເນາະ. ເສຍດາຍແຕ່ ຢູ່ເຮົາບໍ່ມາແຫຼະ ບໍ່ມີໝ່ອງນອນນັ້ນນະພໍ່ເນາະ. ເອີ ນີ້ ຄັນແນ່ເຮົາກໍຢູ່ບ້ານໃກ້ເຮືອນຄຽງ ກໍຖຽງຢູ່ໃກ້ ເຮົາກໍຢູ່ ໃຄຢູ່ ເຮົາຢູ່ໃກ້ກັນຢູ່ເດ້. ຢູ່ໃກ້ກັນ. ເອີ ແຕ່ເຮົາບໍ່ມີໃຜ ຍັງວ່າບໍ່ກ້ານອນນີ້ ຍັງວ່າ ເອີ ເລືອກຖຽງໃກ້ ຕໍ່ໄປມັນກໍຊິເປັນບ້ານອີກແຫ່ງໜຶ່ງພຸ້ນ. ບ້ານນັ້ນ. ເບິ່ງ ຊິເບິ່ງລອບໆກັນພີ່ນ້ອງເອີຍ. ໃນເລື່ອງບາດນີ້ເນາະ ຖ້າມີຫຍັງກັນ ນັ້ນເດ້ ອັນນີ້ນ້ຳບາດານພີ່ນ້ອງເອີຍ. ເບິ່ງລອບໆກ່ອນ. ນີ້ແຫຼະພີ່ນ້ອງເອີຍ ຕູບກໍໄດ້ ບ່ອນຢູ່ທີ່ໃໝ່. ງ່າຍໆ ຕິເບາະ. ຍັງບໍ່ໄດ້ມີຫຍັງ ດັງຟືນດັງໄຟ. ງ່າຍ. ເພິ່ນຕອກຫຍັງ ລົມຊ່ຳມາ ຊິມາບາດນີ້. ໃນເລື່ອງ ໃນເລື່ອງ. ເອົ້າ ຢືນອີກ ຊິຖ່າຍຮູບອີກບັດໜຶ່ງນະ. ນ້ຳນີ້ ນີ້ ທາງລະບາດນະເນາະ. ເຮັດໜ້າເສົ້າແທ້ ດີໃຈນະກວ່າ ເອີ ເນາະ ຍິ້ມແຍ້ມແຈ່ມໃສນະກວ່າ. ເອີ ພື້ນນະກວ່າ ເຮັດນະກວ່າ ພື້ນຈັ່ງນີ້ ສອງຫຼັງແລ້ວໄດ້ມາ. ເອີ ເຮັດພື້ນນະກວ່າ ເມື່ອຍນຳເດ້. ເມື່ອຍບໍ່? ສອງຫຼັງແລ້ວໃຊ້ຂະໜົມໂຕ. ເອີ ໄດ້ສອງຫຼັງ ໄດ້ເຮືອນສອງຫຼັງແລ້ວກໍໄດ້. ສອງຫຼັງໄດ້ມາເຮັດໃຫ້ນີ້. ຫຼັງທີສາມຍັງບໍ່ເຮັດ. ຫຼັງທີສາມຍັງບໍ່ເຮັດ. ເອີ ຫ່ວຍ ກໍບໍ່ຍິ້ມຈັກເທື່ອ ກໍຫຼັງທີສາມບໍ່ເກີດເດ້. ແລ້ວກໍບໍ່ ເນາະ ບໍ່ເນາະ. ຢອກແນ່ໄດ້ ໄດ້ໄວເດ້. ແມ່ນໆໆ ບໍ່ຍິ້ມ ຈັກເທື່ອ ຫຼັງທີສາມບໍ່ເກີດເດ້ ຂ້ອຍຊິບອກ. ເອີ ທຳງານຍິ້ມນະ ນັ້ນ ງານຍິ້ມເດ້. ໄປ ຂີ່ລົດເມືອເອົາຄົກໄປ. ເອົາຢອກຊື່ໆເລີຍເນາະ. ເອົາມາຕຳແຈ່ວ ຄົກ ໝໍ້ມາແລ້ວເນາະ. ມີແຕ່ເຮົາເຮັດ ຈັກໜ້ອຍຈັ່ງພາກັນເຮັດຄົວເນາະ ຈັ່ງພາກັນເຮັດຄົວ ຈັກໜ້ອຍກ່ອນ ພັກຜ່ອນກ່ອນ ພັກຜ່ອນກ່ອນ ເຂົ້າກິນນ້ຳແລ້ວຈັ່ງພາກັນໄມ້ຄົວລາວບາດນີ້ນະ. ແມ່ນໆ ໆ ນີ້ໄມ້ບໍ່ມີເດ້ນີ້ ໄມ້ບໍ່ມີ. ເອີເນາະ ມັນມີໄມ້ໂອ້ຍ ບໍ່ຍາກຕິບໍ່? ບໍ່ຍາກບໍ່? ມີໄມ້ ໄມ້ມັດແບບເກົ່ານີ້ບໍ່? ເອີ ໄມ້ມັດແບບເກົ່າກໍໄດ້ ແຕ່ວ່າເສົາມັນ ກໍມືໃໝ່ພຸ້ນແຫຼະ ມືໃໝ່ຊະ ມືໃໝ່ຈັ່ງຊື້ເຂົ້າມາເຮັດ. ມື້ນີ້ກໍຢູ່ ເອົາແບບອັນນັ້ນໄປກ່ອນ ແບບນີ້ກ່ອນເນາະ. ເອີ ແບບນີ້ໄປກ່ອນ ເຮົາກໍເຂົ້າໄປດັງໃນຖຽງເຂົາ ຂໍເຂົ້າໄປດັງໃນຫັ້ນໄປກ່ອນ. ເພາະວ່າເອົາ ໃກ້ບ່ອນໃດເຮົາຂໍດັງບ່ອນນັ້ນ ແກ້ໄຂກ່ອນເນາະ. ເອີ ແກ້ໄຂ ກ່ອນ ແກ້ໄຂກ່ອນ ເພາະວ່າ ເວົ້ານຳເຂົາອັນໃດເຮົາກໍໄດ້ດັງ ຊື້ຢູ່ເຊໂນບໍ່ໄດ້ ຈັ່ງມີໄມ້ນີ້ນະ. ເອີ ມັນບໍ່ໄດ້ມີທົ່ວໄປເດີເນາະ. ໄມ້ນິ້ວນີ້ນະ ວ່າຈະຊື້ຢູ່ເຊໂນພຸ້ນ ຂໍດັງນຳເຂົາ ບໍ່ຍາກ ບໍ່ຍາກ. ເອີ ບໍ່ຍາກດອກ ເຮົາເຮັດໝ່ອງລ້າງນີ້ກ່ອນ ອັນນີ້ບໍ່ທັນໄດ້ ຈະເຮັດໃຫ້ມັນບໍ່ມີໄມ້ໝົດເລີຍ ບໍ່ມີໄມ້ເຮັດໃຫ້ແລ້ວມື້ນີ້ ເມືອກ່ອນເຮົາ ຊິເອົາລົດໄຖເມືອບໍ່? ໂດຍ ໂອ້ ໄປໆ ຊັ້ນນະ ຂ້ອຍຢູ່ພີ້ຖ້າເດີ ໄປມາພີ້ເດີ ພີ້ເດ້ ແຕ່ວ່າຈະເມືອເອົາຄົກນຳດຽວ ບໍ່ນະ ໃຜຊິເມືອນະ ໝົດແລ້ວ ລາວຊິຂັບລົດໄຖເມືອເຮົາວ່າ ລາວເມືອແລ້ວ ແລ້ວບໍ່ຂັບບໍ່ໄດ້ ກູຊິເອົາເມືອດອກ ຕ້ອງກະ ວ່າເຮົາຊິຍ່າງມາ ເອີ ໄປ ເອີ ເອົາໄວ້ເຫຼັກ ເອີ ເອົາໄວ້ເດີ ເຫຼັກຕະປູເດີ ເອົາໄວ້ຕອກໄວ້ເດີ. ອັນຍັງລຸງເສີດກໍບໍ່ໄດ້ໃສ່ເກີບບໍ່ນະ? ບໍ່ໃສ່ແລ້ວ ມາເລີຍ ຕອນຍ່າງມາບໍ່ໄດ້ໃສ່ເກີບ ບໍ່ໄດ້ໃສ່ ຢຽບມາໃຫ້ມັນດັນ ປັດໂຕ ບໍ່ແຊນລອງປົດເກີບແລ້ວ ຍຸບປູເບິດແລ້ວແທ້ນີ້ ບໍ່ແຊນລອງປົດເກີບນະ ບໍ່ຍອມແລ້ວ ໜາມຫຼາຍປານ ເຮັດໂຫດໂພດ. ບໍ່ນອນຄັກ ມານອນພີ້ບໍ່ແລງ ຫັ້ນ ລຸງເສີດ ເຈົ້າບໍ່ຕ້ອງເອົາໃຫ້ນ້ອງແມັກນີ້ ເອົາໂລດ ເຈົ້າເຮັດ ເຈົ້າ ມານອນພີ້ບໍ່ແລງນີ້ ດີມານອນພີ້ ໃຫ້ໝູແມັກມານອນບ່ອນເກົ່າ. ໄປ ໄປຂຶ້ນລົດໄຖ ເນາະ ພີ່ນ້ອງເອີຍ ກໍຖືວ່າຮຽບຮ້ອຍເດີ ຕູບບາດນີ້ ພີ່ນ້ອງເອີຍ. ຟ້າແຕ່ມືດຝົນມາແລ້ວເດ້ຫະ. ດຽວໄປບາດບໍ່ເມືອພຸ້ນບໍ່? ໂດຍ ໂດຍ ເມືອ ເມືອ ຂ້ອຍຖ້າຢູ່ພີ້ ໄປ ຂ້ອຍກິນແລ້ວໄດ໋ ກິນແລ້ວມາ. ເອົາ ພີ່ນ້ອງເອີຍ ບາດນະ ໄປເບິ່ງທາງນັ້ນກ່ອນ ສຳພາດບ່າວສາລີກ່ອນ ບາດນະ. ເດ້ ພາກັນມານັ່ງຈຸ້ມກັນຢູ່ນີ້. ສະບາຍດີບໍ່ຈ້ອຍ Channel ອັນນີ້ພີ່ນ້ອງເອີຍ ສະບາຍດີບ່າວໂອລິ Channel. ຄືບໍ່ຖ່າຍຄຳລະ ລາວເມືອແລ້ວ ຊິມາສຳພາດບ່າວສາລີກ່ອນ. ສະບາຍດີບ່າວສາລີ. ເດີ ຈັ່ງໃດ ຕັດມາມຸມນີ້ພີ່ນ້ອງເອີຍ ຈັ່ງໃດ ຈັ່ງໃດ ເປັນຈັ່ງໃດ ແລ້ວໄຮ່ແລ້ວນາແລ້ວບໍ່? ແລ້ວແລ້ວ ຮຽບຮ້ອຍ. ໂອ້ ສຳພາດດຳນາຕິ ອັນເລື່ອງດຳນາບໍ່ຕ້ອງຖາມຂ້ອຍກໍໄດ້ ກໍແລ້ວແຕ່ໂດນເລີຍຕິ. ແລ້ວລະອັນ ມາຖ່າຍຄລິບບາດນີ້ເນາະ. ແມ່ນ ຮຽບຮ້ອຍດຳນາແລ້ວນະ. ຂ້ອຍຮູ້ຢູ່ນະວ່າເຈົ້າຊິຖາມຫຍັງຕິ. ຂ້ອຍຮູ້ນະວ່າເຈົ້າຊິຖາມ ບໍ່ ບໍ່ວ່າດອກ ຮູ້ແລ້ວ ຮູ້ແລ້ວກໍເລົ່າໃຫ້ຟັງແດ່ວ່າຊະ. ເຫດຜົນມັນເປັນຈັ່ງໃດ? ຍຸງກໍຖາມມາ ຍຸງກໍຖາມມາ ກ່ອນມາ ຍຸງກໍຖາມມາກ່ອນໄດ້ ຊິຖາມ ອັນ ແປວ່າສາເຫດທີ່ວ່າບໍ່ໄດ້ໄປໄທຫັ້ນນະ ມັນ ໂອ້ ມັນເປັນເຫດຜົນມັນເປັນແບບໃດຫັ້ນນະ? ສາເຫດນັ້ນບໍ່? ແມ່ນ ໆ ຕອນແລກນະວ່າຊິລົງວັນທີ 30 ເນາະ ຕອນແລກນະ. ໂດຍ ມານັ່ງນຳກັນ ນັ່ງນຳກັນເລີຍບໍ່? ເອີ ຕິດໄມພ້ອມເນາະ. ຄົນມີໄມ. ໂອ້ ຕອນແລກນະວ່າຊິລົງວັນທີ 30 ບາດນີ້ນະ ເຂົາບໍ່ເຫັນຂ້ອຍນະມະ. ເອົານັ່ງດີໆ ເອົາ ຕັ້ງດີໆໄດ໋. ເຫັນແລ້ວບາດນີ້ເນາະ. ເຫັນແລ້ວບໍ່? ຈັກວ່າ ຕອນແລກວ່າຊິລົງວັນທີ 30 ແລ້ວ ບາດນີ້ຫຼັງຈາກທີ່ວ່າໄປສົ່ງເມຍມາເນາະ ຫຼັງສົ່ງເມຍແລ້ວກະ ບາດນີ້ຂ້ອຍກໍໄດ້ໂທໄປຖາມທາງໝ່ອງງານນະ ບາດນີ້ເພິ່ນວ່າບໍ່ໄດ້ເອົາຄົນງານ ເພິ່ນເອົາຄົນງານກ່ອນ. ຂ້ອຍກໍເລີຍອ່ອນໃຫ້ກໍພັກໜຶ່ງບາດ. ງານຫຍັງນະ? ຕອນແລກວ່າຊິໄປຟາມໝູພີ່ນ້ອງເອີຍເນາະ ຟາມໝູຢູ່ກຳແພງເພັດ ຈັງຫວັດກຳແພງເພັດ. ວ່າຊິໄປລ້ຽງໝູ. ແມ່ນ ວ່າຊິໄປເປັນສິລະປິນລ້ຽງໝູຫັ້ນນະ. ບໍ່ໄດ້ລ້ຽງຊ້ຳ. ລ້ຽງສຸກອນ. ລ້ຽງສຸກອນນັ້ນແຫຼະພີ່ນ້ອງເນາະ ສຸກອນ. ແລ້ວລະບໍ່ໄດ້ໄປບາດນີ້ເນາະ. ແມ່ນ ບໍ່ໄດ້ໄປ ກໍເລີຍຫາ ບັດນີ້ກໍເລີຍຫາຊອກວຽກຊອກງານໃໝ່ ກໍເລີຍຖ້າແດ່ຊ່ວງນີ້ນະ ກໍຍັງຫາຢູ່. ເພາະວ່າມີ FC ທາງຊ່ອງຄອມເມັນມາ ເຫັນບ່າວສາລີໃນຊ່ອງມື້ນັ້ນເນາະ ເພິ່ນວ່າ ໂດຍ ອ້າວ ໃນໃສວ່າບ່າວສາລີ ຊິລົງໄທບໍ່? ໄປໄທແລ້ວ. ຂ້ອຍລະບໍ່ຈັກແນວຕອບເພິ່ນ ບໍ່ຮູ້ໄດ໋ຂ້ອຍວ່າ ກໍເລີຍມາຖາມເຈົ້າຫັ້ນນະ. ໂດຍ ກໍຄືຊ່ວງນີ້ນະ ຍັງຫາງານຢູ່ພີ່ນ້ອງເອີຍເນາະ ກໍຍັງບໍ່ທັນໄດ້ມີງານ ແຕ່ວ່າ ຄັນມີກໍຊິໄດ້ແຈ້ງໃນຊ່ອງອີກຫັ້ນນະພີ່ນ້ອງເອີຍ. ແຕ່ວ່າຍັງຫາຢູ່. ຢ່າໄປປະກັນ ມັນມາເຫັນໜ້າເຫັນຕາກັນ ຢອກ ງົວ ເຮັດໄດ້ຊະ ມັນ ຄິດຮອດກັນນະ ໃຫ້ໄປ ຈຳເປັນ ເຮັດໄດ້ຊະ ມັນຈຳເປັນເດ້ ວັນນີ້ ເອົາຂອງໃໝ່ເອົາມາຢູ່ບໍ່? ເອົາມາຢູ່ ຢືມກັນນະ ຄືວ່າ ຖ່າຍຄລິບສູ້ໄປນຳກັນນີ້ແລ້ວ. ແຕ່ວ່າມັນໂອເຄກັນ ມັນບໍ່ນີ້ນີ້ແລ້ວ. ວິວຄືໄດ້ເປັນຫຼັກອັນພັນຢູ່. ພັນໃດ ຫາກະໄດ້ອັນ 200 300 ບໍ່ ຂ້ອຍຊິຕັດສິນໃຈແບບນີ້ນະ ມັນ 2-3 ເດືອນຈັ່ງຊິໄດ້ກົດເທື່ອໜຶ່ງໃດ໋. 2-3 ເດືອນຈັ່ງໄດ້ ກົດບາດໜຶ່ງ ບໍ່ແມ່ນວ່າ ຄຳວ່າໄດ້ເດືອນຕໍ່ເດືອນ ເດືອນຕໍ່ເດືອນ ໄດ້ຢູ່. ເວົ້າງ່າຍໆ 2-3 ເດືອນຈັ່ງໄດ້ 3,000 ບາດ. ແມ່ນ. ບໍ່ຮອດຄັກແລ້ວ ມັນຫັກພາສີເນາະ. ແມ່ນ ຂ້ອຍກໍເລີຍ ເອົ້າ ວ່າ ຖ້າວ່າເປັນແບບນີ້ນະ ບໍ່ລອດ ບໍ່ລອດ ລູກເມຍເຮົາຊິກິນຫຍັງຫັ້ນນະ. ເພາະວ່າລູກເຮົາກໍສອງຄົນເດ້ຫັ້ນນະ ຍັງນ້ອຍຢູ່ເບິດສອງບັດ. ກໍເລີຍຕັດສິນໃຈຄັ້ງຍິ່ງໃຫຍ່. ແມ່ນ ກໍເລີຍວ່າ ເອົ້າ ບັດນີ້ກໍ ໃນທີມງານມີແຕ່ເຈົ້າຜູ້ດຽວບໍ່ໄປ? ແມ່ນ ມີແຕ່ຂ້ອຍໄປ. ບ່າວແຊນເດ້ຊະ? ຮະ ຢູ່ນີ້ແຫຼະ. ບໍ່ໄປເພິ່ນນະ? ບໍ່ແລ້ວ ບໍ່ໃຫ້ລາວໄປແລ້ວເນາະ ໃຫ້ລາວຢູ່ນີ້ແຫຼະກ່ອນ. ແມ່ນວ່າຊວນເພິ່ນໄປ ຊວນເພິ່ນໄປເປັນໝູ່ ໄປສົ່ງແດ່ ຊິພາໝູ່ພຸ້ນ. ໂອ້ໂດ ຍັງຫາວຽກຫາງານຢູ່ ພີ່ນ້ອງ ຊ່ວງນີ້. ໂດຍ ຢອກໆ ສູ້ໄປ ໃຜກໍໄດ້. ແມ່ນ ເນາະ ເພາະວ່າຄຳວ່າເຮົາໄດ້ຈັກ 1,000 ຫຼຽນນີ້ ນັ້ນຢູ່ ລອດຢູ່. 1,000 ຫຼຽນຕໍ່ເດືອນໜຶ່ງນະ. ເວົ້າຫຼາຍເບິ່ງເດີຂ້ອຍ. ເວົ້າໄດ້ກໍໄດ້ ຂ້ອຍຍັງບໍ່ເຄີຍເຫັນ. ບໍ່ ຈັກ 400-500 ກໍໄດ້ ແຕ່ວ່າມັນບໍ່ຮອດ ໄດ້ແຄ່ 3 ເດືອນຈັ່ງໄດ້ກົດເທື່ອໜຶ່ງ. ກໍເລີຍວ່າ ເອົ້າ ຕັດສິນໃຈກ່ອນຫັ້ນນະ ເພາະວ່າເຮົາເຮັດຈັ່ງຊີ້ມາກໍຫຼາຍປີແລ້ວ ມັນກໍຍັງບໍ່ມີຫຍັງປ່ຽນແປງຫຍັງນະ ພີ່ນ້ອງເອີຍ. ກໍເລີຍວ່າ ເອົ້າ ລອງໄປສູ້ເປັນລູກຈ້າງເພິ່ນຄືເກົ່າກ່ອນ ວ່າຊັ້ນນະ. ຈັກຊິເປັນແນວໃດແຫຼະ ວຽກງານກໍໄດ້ ພີ່ນ້ອງເອີຍ ຍັງຫາຢູ່. ມື້ໃດໄປກໍພຸ້ນແຫຼະ ຊິໄດ້ແຈ້ງໃນຄລິບ ພີ່ນ້ອງເອີຍເນາະ ວ່າຊິໄປ. ແຕ່ວ່າເລື່ອງໄປນະໄປ. ເວົ້າງ່າຍໆຊະ ຖ້າວິວມັນໄດ້ຫຼັກໝື່ນນີ້ ບໍ່ໄປດອກເນາະ. ກະຄິດເບິ່ງກ່ອນໂຕນີ້ກະ ເພາະວ່າມັນວິວມັນໄດ້ ເຮົາກະພິຈາລະນາເບິ່ງກ່ອນ. ເພາະວ່າ ໂອ້ຍ ມັນກະຊິກຸ້ມລູກເມຍເຮົາບໍ່ຫັ້ນນະ. ບັດນີ້ຜູ້ໃຫຍ່ກໍຍັງກິນນົມຢູ່ບັດນີ້ເນາະ ພຽງພົງພຽງເພີດເນາະ ມັນກໍຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍ. ບັດນີ້ຜູ້ລູກນ້ອຍອີກບັດນີ້ ຖືວ່າພາລະຄອບຄົວເນາະ. ແມ່ນ ມັນກໍມີພາລະຄອບຄົວເບິດ ທຸກຄົນແຫຼະພີ່ນ້ອງເນາະ ແຕ່ວ່າມັນບໍ່ຄືກັນ. ມີກໍມີຜູ້ໜັກແດ່ບໍ່ໜັກແດ່ເນາະ ມັນກໍອີງຕາມ ແຕ່ວ່າເລື່ອງມີນະມີເບິດທຸກຄົນ ເລື່ອງພາລະນະພີ່ນ້ອງ. ບ່າວຈ້ອຍກັບລູກລາວຈັກຄົນນະເຈົ້າວ່າ? ໂອ້ ກໍຫຼາຍຄືກັນ. ບ່າວຈ້ອຍຈັກຄົນລູກເຈົ້ານະ? ສາມ ລາວສາມຄົນພຸ້ນ. ພຸ້ນ. ອ້າວ ເຈົ້າແຮ່ງຫຼາຍ. ເຈົ້າເດ້ຊະ? ສອງ. ເຈົ້າກໍສອງບໍ່? ສອງ. ຈັກປີລູກເຈົ້ານະ ຜູ້ໃຫຍ່ນະ? ຜູ້ໃຫຍ່ນະ 3 ປີປາຍ. ໃຫຍ່ແລ້ວບໍ່ 3 ປີນະ? ໃຫຍ່ແລ້ວເດ້ 3 ປີປາຍ. ຜູ້ນ້ອຍນະ 3 ເດືອນ. ນ້ອຍແລ້ວ. ເພາະວ່າຜູ້ໃຫຍ່ຟັງຕົກໃຈ ຜູ້ໃຫຍ່. ກໍໃຫຍ່ແລ້ວຜູ້ອ້າຍເດ້ 3 ປີ. ແມ່ນ. ຜູ້ໃຫຍ່ຂ້ອຍ 10 ປີແລ້ວ. ຜູ້ໃຫຍ່ຂ້ອຍນະ. ບໍ່ຖາມຜູ້ນ້ອຍນະບໍ່? ຜູ້ນ້ອຍຈະໄດ້ຊະ? ຜູ້ນ້ອຍ 5 ປີ. ຫາເດ້ ມັນກະພໍນັ້ນແຫຼະເດ້. ເລີ່ມເບົາບາງວິດໄປແລ້ວ ແຕ່ຫາກຍັງກິນນົມຢູ່ລູກຂ້ອຍຜູ້ນ້ອຍນະ. ມັນກະນັ້ນຢູ່ ເພາະວ່າ ຄືວ່າແຫຼະເນາະ. ພໍ່ມັນໄດ້ຊະ? ໂອ້ຍ ເອົາ ຮູ້ແລ້ວພີ່ນ້ອງ ເຫດຜົນທີ່ບ່າວສາລີບໍ່ໄດ້ໄປກໍຄືແບບນີ້ແຫຼະເນາະ. ໂດຍ. ກໍຖືວ່າສູ້ໄປບ່າວສາລີເອີຍ ຄົນເຮົາ. ໂດຍ. ຄັນບໍ່ສູ້ກໍຈັກຊິວ່າແນວໃດລະ ຕ້ອງ ແມ່ນແຫຼະ ດີ້ນລົນຄົ້ນຄວ້າເນາະ. ແມ່ນ. ບ່ອນນີ້ບໍ່ແມ່ນ ໄປບ່ອນໜ້າອາດຊິແມ່ນ. ໂດຍ. ຕ້ອງໃຫ້ຖືກທາງແຕ່ລະຄົນ ໄປບໍ່ຖືກທາງນີ້ ບໍ່ໄງກໍຍັງບໍ່ຖືກປ່ອງ ບໍ່ຖືກປ່ອງ ຖືກທາງເນາະ. ບໍ່ຖືກປ່ອງຖືກທາງນີ້ຍາກຄືຫຍັງນີ້ ຫາເງິນກໍໄດ້ ທຸກໃຈຢູ່ເນາະ ບ່າວແຊນ. ໂອ້ ປະມານນັ້ນແຫຼະ. ຈັກຊິສອນແນວໃດເນາະ ໄປກໍພໍໃຜຄູ່ມື້ນີ້ກໍໄດ້. ຄຳອັນບໍ່ໄດ້ມາກັບບ່າວແຊນນີ້ແຮ່ງອຸກອີກນີ້ເນາະ ນ້ຳມັນລົດນ້ຳມັນລາງເນາະ. ໂອ້ຍ ອັນນີ້ອາໄສຂີ່ລົດເພິ່ນບໍ່ຮະ? ແມ່ນ ບໍ່ໄດ້ເຕີມນຳຫຼາຍງວດແລ້ວໃດ໋. ອໍ ຊິເປັນ 2 ທິດແລ້ວໃດ໋ ບໍ່ໄດ້ເຕີມນຳລາວນະ. ແງ່ຄວາມລາວຊ່ອຍຂ້ອຍນະ ບໍ່ທຳມະດາ. ໃຫ້ໃສ່ລາວດີກວ່າ. ວ່າດອກ ໃຫ້ໃສ່ຂ້ອຍໃຫ້. ເວົ້າຫຍອກ. ບໍ່ຢາກໃຫ້ຄຽດ. ເຈົ້າໜ້ອຍບໍ່ ເຈົ້າໜ້ອຍບໍ່ຄ່ອຍໄຫ້ເດ ຍົວະຍາກໃດ ມັນຄືເດັກນ້ອຍໄຫ້ເດ້. ເອົາ ເດັກນ້ອຍໄຫ້ຍັງວ່າຂະໜົມຍົວະ ຍັງວ່າເຊົາເນາະ ຜູ້ໃຫຍ່ໄຫ້ຈັກຍັງບໍ່ຍົວະ. ຂ້ອຍໃນໃຈຂ້ອຍຈະຢາກໃຫ້ສູ້ໄປນຳກັນກ່ອນ ມັນບໍ່ມ່ວນຂາດເຈົ້ານະ ບ່າວສາລີເອີຍ. ຂ້ອຍກະ ມັນກະ 50-50 ໄດ້. ນີ້ມາແລ້ວໄດ້ເວົ້າຫຍອກນົວຫົວມ່ວນ ໄດ້ກິນຫຍັງກະກິນນຳກັນ ລາບງົວຂົ້ວບ້າງ ໂອ້ຍ ກະມ່ວນຫົວແຊວກັນເນາະ. ມັນກະບໍ່ໄດ້ຢາກໄປປະກັນດອກ ເຮົາເຫັນແບບນີ້ກະມ່ວນໄປນຳກັນ. ກິນສົ້ມກິນແຊວ ກິນໝາກຄໍ້ໝາກຂາມ ໂດຍ ໂອ້ຍ ເວົ້າຫຍອກກັນຫົວໄປ FC ເພິ່ນກະເບິ່ງແນວນັ້ນ ເພິ່ນກະມີຄວາມສຸກນຳເນາະ. ໂດຍ. ມັນເຫັນແຕ່ເຮົາມາຫຼາຍຄົນສາມັກຄີເວົ້າຫຍອກກັນໄປຫັ້ນນະ. ນີ້ລະພີ່ນ້ອງເອີຍ ຄົນເຮົາກໍຄືວ່າລະ ພາລະບໍ່ຄືກັນ. ແມ່ນ. ແລະກະລາຍໄດ້ກໍບໍ່ຄືກັນເນາະ. ໂດຍ ໂດຍ. ການສ້າງຢູທູບນີ້ກໍບໍ່ແມ່ນໄດ້ວ່າຊິ ໄດ້ເບິດທຸກຄົນເນາະ ໄດ້ເບິດທຸກຄົນ ບໍ່ແມ່ນເດີ ພີ່ນ້ອງເດີເນາະ. ຄືເຮົານີ້ກໍຍັງປະຄອງ ເວົ້າງ່າຍກໍທຸໄທເນາະ ແຕ່ລະຄົນ. ວ່າແຕ່ມີເງິນເຕີມເນັດນີ້ ອຸກໃຈຢູ່ເຮົາກໍໄດ້. ເອົາ ຝາກພີ່ນ້ອງ FC ເປັນກຳລັງໃຈໃຫ້ພວກເຮົາແດ່ເນາະ. ໂດຍ. ເບິ່ງຄລິບກໍເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເນາະ. ຮູ້ສຶກຟັງບ່າວສາລີເລົ່າແລ້ວຮູ້ສຶກແບບ ອຶ້ງບໍ່? ອຶ້ງເລີຍ ບໍ່ຈັກແນວຊິ ຄ່ອຍບໍ່ຕຸ ຊ່ອຍແຕ່ລະຄົນເນາະ ບ່າວສາລີ. ໂດຍ ຢ່າໃຫ້ນຳຂ້ອຍເດ້. ໂອ້ຍ ຂ້ອຍ ຂ້ອຍ ບ່າວສາລີ. ເອົາ ໂອເຄເດີ ສຳລັບຄລິບນີ້. ໂດຍ ໂດຍ ສະບາຍດີເດີ ສະບາຍດີ ເນາະ ພີ່ນ້ອງເອີຍ ສະບາຍດີ. ຖາມສຸກດິບບ່າວສາລີເນາະ. ໂດຍ. ກໍຖືວ່າເຫດຜົນນີ້ກໍແມ່ນຄວາມລາວພີ່ນ້ອງເອີຍ ກໍຄືວ່າ 2-3 ເດືອນຈຶ່ງໄດ້ຮອດ 100 ຫຼຽນ. ແມ່ນ. ເທົ່າກັບ 3,000 ບາດ. ແມ່ນ. ນ້ຳເມືອກນ້ຳມັນເຮົາໄປແຕ່ລະມື້. ແມ່ນ ອີກ ແຕ່ລະມື້ບັດນີ້ ໃຜຊິຢູ່ໄດ້ເນາະ. ແມ່ນ ແຕ່ວ່າເຮົານີ້ກໍນັ້ນຢູ່ ບັດລູກເມຍມັນນະ. ແລ້ວຂ້ອຍຊິໄປຖາມບ່າວຈ້ອຍຈັກໜ້ອຍກ່ອນເດີ. ໂດຍ ໂດຍ ເອົາໄມ້ນີ້ ມາ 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 ຂອບໃຈເດີບ່າວສາລີເດີ. ໂດຍ ໂດຍ ໂດຍ. ຖາມດູບ່າວຈ້ອຍນະ ຖາມບ່າວຈ້ອຍກ່ອນເນາະ. ເຈົ້າຄລິບຂອງຂ້ອຍນີ້ລະ ບ່າວຈ້ອຍເດ້ ບ່າວຈ້ອຍ. ຈັກເດືອນຈັ່ງໄດ້ 100 ນະ? ບາງເດືອນກໍ 2 ເດືອນ. ບາງເທື່ອກໍ 2 ເດືອນ. ແມ່ນ. ຈັ່ງໄດ້ຮອດ 100 ຫຼຽນ. ແມ່ນ. ລາງເດືອນໄດ້ຮອດຢູ່ບໍ່? ບາງເດືອນກໍຮອດຢູ່. ເດືອນໃດບໍ່ຮອດ 100 ນີ້ບໍ່ໄດ້ກົດບໍ່? ບໍ່ໄດ້ກົດເລີຍ. ເອົາໃຊ້ໃຊ້ເງິນນະ? ກະບໍ່ມີແລ້ວ. ຖູໆໄຖໆໄປ. ຖູໆໄຖໆໄປ ສ່ຳນັ້ນແຫຼະ. ຄືກັນ ບໍ່ຕ່າງກັນຊັ້ນນະ. ຂ້ອຍແຮງເຕັກ ພາລະຂ້ອຍ ບ່າວຈ້ອຍເອີຍ. ເຈົ້າຊ່ຳ ເຈົ້າຊ່ຳໜຶ່ງ ຂ້ອຍແຮງກະເຕັກຢູ່ນີ້ ເຫງົາຄືກັນ. ເອົາ ໂອເຄ ພີ່ນ້ອງເອີຍ ຈັ່ງໃດກະທີມງານຂອງເຮົາສູ້ໄປ. ອ້າວ ພີ່ນ້ອງເອີຍ ຄລິບນີ້ກະຊິຈົບຊ່ຳນີ້ລະ ສຳພາດບ່າວສາລີ.